ຢູ່ໃນໂລກເຮົານີ້ມັນມີແຜ່ນດິນ ແຜ່ນດິນນີ້ ແຕ່ວ່າມັນແບ່ງອອກເປັນຊີກເນາະ ເປັນຊີກ ເຂົາແບ່ງອອກເປັນຊີກເພື່ອການຄຸ້ມຄອງນີ້ແຫຼະ. ແຕ່ວ່າຢູ່ໃນໂລກນີ້ ໃນຈັກກະວານຂອງໃນໂລກເຮົານີ້ ລະບົບໂລກນີ້ເຈົ້າກໍເປັນອີກບໍ່ເສຍ? ເປັນ ເປັນ. ໂອ້ ສົມມຸດວ່າດິນນີ້ 20% 80% ນີ້ແມ່ນນ້ຳຢູ່ໃນ 100% ເນາະ. ແລ້ວຂ້ອຍຖາມວ່າ ສົມມຸດວ່າດິນນີ້ ມັນສາມາດເພີ່ມນ້ຳໜັກ ຫຼືມັນຫຼຸດນ້ຳໜັກລົງ ຈາກ 20% ນີ້ ຂ້ອຍຊິຖາມພວກເຈົ້າ. ບໍ່ ຂ້ອຍວ່າມັນຊິຫຼຸດ. ບໍ່ຫຼຸດ. ມັນຫຼຸດໄດ້ແນວໃດ? ເອົາ ສົມມຸດວ່າ ເອົາຍົກຕົວຢ່າງ ຂ້ອຍໄດ້ວ່າມັນຊິຫຼຸດເດີ ສົມມຸດວ່ານີ້ດິນນີ້ເນາະ ດິນອອກຈອກໜ້ອຍດຽວ ຄືສົມມຸດວ່າດິນນີ້ນະ ເອົາແຕ່ຢູ່ບ່ອນດຽວນີ້ນະ ຄັນວ່າຄວາມຮັບນ້ຳໜັກນີ້ ມັນຮັບໄດ້ແຕ່ປະເທດດຽວເດີ ຢູ່ນີ້ ມັນບໍ່ແມ່ນວ່າຫຼາຍປະເທດເນາະ. ຄືວ່າດິນຢູ່ປະເທດລາວເຮົາກໍຮັບໄດ້ແຕ່ປະເທດລາວຫັ້ນແຫຼະ. ບັດເຮົາໂຈມອອກແຕ່ປະເທດລາວນີ້ ເອົາໄປປະເທດອື່ນເດ້. ໂຕນີ້ນີ້ແມ່ນຖືກ ແຕ່ສົມມຸດວ່າຄືເຮົາເວົ້າ ຄືສົມມຸດວ່າຍົກຕົວຢ່າງນີ້ ຄືຫີນພູວົງນີ້ ເຂົາໂຈມໄປຂາຍປະເທດໃດ? ເອົາເບິ່ງ ຂ້ອຍຖາມເບິ່ງ ຄື ໂຕນັ້ນຫັ້ນແມ່ນ ແມ່ນມັນເບົາ ມັນເບົາຈາກເຂດນີ້ໄປໜັກເຂດອື່ນ ມັນກໍຫຼຸດໄປເດ້. ແຕ່ສຳລັບດິນໃນໂລກນີ້ຫັ້ນ ມັນບໍ່ສາມາດນ້ຳໜັກ ແລະມັນບໍ່ສາມາດເບົາໄດ້ ສ່ຳເກົ່າຄືເກົ່າ ຕ່າງແຕ່ມັນຊິງ່ຽງຊ້າຍງ່ຽງຂວາ ໂອເຄ. ກໍຍ້ອນແນວນັ້ນມັນຈຶ່ງມີແຜ່ນດິນໄຫວເສຍ. ໂອ້ ແຜ່ນດິນໄຫວເພິ່ນກໍຮູ້ອີກແລ້ວ ວິໄຈແຜ່ນດິນໄຫວ ແນວນັ້ນໃດ. ໂອ້ ເອົາ ສົມມຸດວ່າ ເອົາ ສົມມຸດວ່າດຽວນີ້ນີ້ ໂລກນີ້ ສົມທຽບໃສ່ໂຕະນີ້ວ່າຊັ້ນຊະ. ອັນນີ້ປະເທດຈີນ ອັນນີ້ປະເທດລາວ ອັນນີ້ປະເທດຫວຽດ ນີ້ປະເທດໄທ ສົມມຸດວ່າເນາະ. ໃນເມື່ອລາວເຮົານີ້ຈົກດິນຈາກລາວເຮົານີ້ໄປຢູ່ຈີນ ໄປຢູ່ຈີນ ຢູ່ຈີນໝົດ ສົມມຸດວ່າເນາະ ເຮັດໃຫ້ດິນຢູ່ລາວນີ້ມັນເບົາ. ໂອ້ ແລ້ວມັນຊິໄປໜັກເບື້ອງຈີນນີ້ແຫຼະບາດນີ້. ຫັ້ນບໍ່ ມັນຈັ່ງແຜ່ນດິນໄຫວເລື້ອຍໆ. ແມ່ນ. ໂອ້ ສາເຫດມັນເປັນຢ່າງນັ້ນ ແບບວ່າມັນງ່ຽງເນາະ ຄັນເວົ້າແລ້ວເນາະ. ມັນງ່ຽງ. ໂອ້ ແມ່ນ. ແຕ່ທີ່ຈິງແລ້ວຫັ້ນ ຢູ່ໃນໂລກຈັກກະວານຄືເກົ່າຫັ້ນ ມັນບໍ່ໄດ້ເພີ່ມນ້ຳໜັກ ຍັງຢູ່ສ່ຳເກົ່າ. ດິນ ຄັນຊັ້ນກໍ ບາດນີ້ຄັນຊັ້ນກໍບໍ່ຂາຍຕິຫີນໃຫ້ຈີນແລ້ວ. ໂອ້ ມື້ນີ້ບໍ່ຂາຍນີ້ ໂອ້ ບໍ່ຂາຍຫີນໃຫ້ຈີນນີ້ບໍ່ເສຍ? ບໍ່ຂາຍນະ. ໂອ້ ບໍ່ຂາຍຫີນໃຫ້ຈີນອີກແລ້ວມື້ນີ້ ເຫັນ ບໍ່ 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 ບໍ່ຂາຍແລ້ວ. ເປັນຫຍັງ ຊື້ໂລເທົ່າໃດກໍຢ່າ ບໍ່ຂາຍ. ເປັນຫຍັງຈຶ່ງບໍ່ຂາຍເສຍ? ບໍ່ຂາຍແລ້ວ ຍ້ອນວ່າ ຢ້ານມັນເບົາດິນ ຢ້ານມັນເບົາດິນລາວ. ມັນຊິງ່ຽງບໍ່ເສຍ? ມັນຊິງ່ຽງເດ້. ໂອ້ ຄັນມັນງ່ຽງມັນປີ້ນ. ໂອ້ ມັນປີ້ນອີກແລ້ວ. ເອົ້າ ມັນຊິປີ້ນແລ້ວ ຄືໜ້າໂຕະນີ້ ຄືວ່າມັນງ່ຽງ ປີ້ນອີກແລ້ວ. ໂອ້ ມີການປີ້ນໃນແຜ່ນດິນເສຍ. ແຜ່ນດິນປີ້ນນີ້ ເຂົາວ່າແຜ່ນດິນມັນຊິລົ້ມຊິຈົມວ່າ ປີເທົ່າໃດ ເຂົາມັກເວົ້າແຕ່ວ່າເນາະ ວ່າແຜ່ນດິນມັນຊິໄຫວ ຊິໄຫວ. ອັນນີ້ແຫຼະມັນຊິປີ້ນ. ໂອ້ ມັນແຜ່ນດິນມັນສາມາດປີ້ນໄດ້ອີກ. ຫົວ ມັນກໍປີ້ນແລ້ວ ເຂົາວ່າມັນຈົມ ແຜ່ນດິນກໍຊິປີ້ນໄດ້ອີກແລ້ວ. ຈົບແລ້ວບໍ່ການວິໄຈດິນເສຍ? ສ່ຳນີ້ກ່ອນເນາະເສຍເດີ.